ໄປ ມັນບໍ່ໄດ້ໄປ ເອົາຢູ່ກັບຫັ້ນບໍ່ ແລ່ນນຳເຮົາ. ໂອ້ ໂອ້ ເອົາຢູ່ຕຽງ ເສຍດາຍນະມັນນີ້ ໄດ້ນີ້. ເປັນໃດພໍ່ໃຫຍ່ຈ່ອຍ? ຮະ ແຊບບໍ່? ຊິເອົາເມນູໃດ? ໂອ້ ທຸກຄົນເອີຍ ລົດຊາດ ນີ້ຕົ້ມ ນີ້ພໍ່ໃຫຍ່ຈ່ອຍປົ່ນ ຂົ້ວຂະມອງ ເອົາພໍ ແລ້ວກະຜັດກະເພົານະທຸກຄົນ ຢາກກິນແບບໃດກະກິນໄດ້ນະ. ນີ້ທຸກຄົນ ເຂົາເຈົ້າເຊື່ອຖືກັນວ່ານະ ກະຄືພໍ່ແມ່ເຮົາ ຫຼືວ່າທັງ ເວົ້າງ່າຍໆວ່າທັງຄູບາອາຈານຂອງເຮົາ ເຂົາເຈົ້າເຊື່ອຖືວ່າ ທີ່ເປັນຫຼຸມແບບນີ້ຫັ້ນ ເປັນຂຸມສົມບັດນະທຸກຄົນ. ກະຄືເປັນຫຍັງຈັ່ງວ່າເປັນຂຸມສົມບັດ? ເຂົາເຈົ້າເຊື່ອງສົມບັດແຕ່ຫີນອ່ອນທຸກຄົນ ນີ້ ແຕ່ຫີນອ່ອນນີ້ນະ ເຂົາເຈົ້າຈະຂຸດຫຼຸມ ແລະເຂົາເຈົ້າເຊື່ອງເງິນເຊື່ອງຄຳເຊື່ອງທອງໄວ້ໃນນີ້ທຸກຄົນ. ຫຼັງຈາກນັ້ນເຂົາເຈົ້າກໍກົນເອົານະ ນີ້ ນີ້ເຫັນບໍ່? ຫີນທີ່ເຂົາເຈົ້າຂົນເອົາ ເຂົາເຈົ້າຂຸດເອົາຈາກປາກຖ້ຳນີ້ແຫຼະທຸກຄົນ. ທຸກຄົນຄິດວ່າແນວໃດ? ແຕ່ບ່າວສັນຍາເຊື່ອເຂົາເຈົ້າຢູ່ໃດ໋ ເຂົາເຈົ້າຂຸດໄວ້ແຕ່ຕອນຫີນອ່ອນພຸ້ນ. ເວລາເຮົາຂຸດຂຸມຄືຂີ້ດິນແລ້ວ ເຮົາກໍລູບ ລູບ ລູບເປັນແອ່ງໄວ້ທຸກຄົນແຫຼະ. ຫຼັງຈາກນັ້ນເຮົາກໍເອົາດິນຖົມ ຫຼັງຈາກຫີນມັນແຂງມາແລ້ວ ເຂົາເຈົ້າກໍຂຸດເອົາງັດຂຶ້ນມານີ້ທຸກຄົນ ນີ້ຫີນ. ເຂົາເຊື່ອວ່າເຂົາເຈົ້າງັດເອົາສົມບັດນະທຸກຄົນ. ແຖວນີ້ບ່າວສັນຍາຄິດວ່າອາດຈະມີຫຼາຍບ່ອນນະ ແຕ່ວ່າເຮົາບໍ່ຮູ້ວ່າມຸມໃດປານໃດ. ເອົາ ສະບາຍດີທຸກຄົນ ສະບາຍດີຍາມຄ່ຳໆນະ. ຕອນນີ້ເປັນມື້ທຳອິດກໍວ່າແມ່ນນະທຸກຄົນ ເຮົາຊິໄດ້ໄປນັ່ງຕົ້ນໄມ້ ຫຼືວ່າຕົ້ນໝາກບົກທຸກຄົນ. ແຕ່ວ່າເຮົາມາແລ້ວແຕ້ມໜຶ່ງນະທຸກຄົນ ທາງພານເພິ່ນຍັງສຳລະເນື້ອບັກເວີຢູ່ທຸກຄົນ. ແຕ່ວ່າທາງເຮົາຊິໄປນັ່ງຕົ້ນໄມ້ຄືເກົ່າທຸກຄົນ ຕົ້ນໝາກບົກນະ. ທາງເພິ່ນວ່າມັນເດືອດ ມັນເດືອດ ເພິ່ນວ່າເຮົາໄດ້ໄປຄົນດຽວທຸກຄົນ. ໂອ້ໂທ້ ຈາກນີ້ໄປນີ້ປະມານວ່າ 2 ກິໂລ ຫຼືວ່າ 2 ຫຼັກທຸກຄົນ. ຄືມື້ແລງນີ້ຈະບໍ່ໄດ້ໄປຫາໃຜເລີຍທຸກຄົນ ບໍ່ມີໃຜຍ່າງປົນປຽນເທົ່ານັ້ນເລີຍນະ. ເຮົາໄດ້ໄລ່ໄລຍະເວລາຫ່າງກັນປະມານຜູ້ໜຶ່ງ 5 ກິໂລ 6 ກິໂລພຸ້ນແຫຼະທຸກຄົນ. ໄປລຸ້ນນຳກັນທຸກຄົນວ່າຊິເປັນຈັ່ງໃດນະ. ໂອ້ໂທ້ ຈາກນີ້ໄປນີ້ປະມານວ່າ 2 ກິໂລ ຫຼືວ່າ 2 ຫຼັກທຸກຄົນ. ຄືມື້ແລງນີ້ຈະບໍ່ໄດ້ໄປຫາໃຜເລີຍທຸກຄົນ ບໍ່ມີໃຜຍ່າງປົນປຽນເທົ່ານັ້ນເລີຍນະ. ເຮົາໄດ້ໄລ່ໄລຍະເວລາຫ່າງກັນປະມານຜູ້ໜຶ່ງ 5 ກິໂລ 6 ກິໂລພຸ້ນແຫຼະທຸກຄົນ. ໄປລຸ້ນນຳກັນທຸກຄົນວ່າຊິເປັນຈັ່ງໃດນະ. ຮອດບ່ອນຢູ່ແລ້ວນະທຸກຄົນ ກໍຄືເດືອດອີ່ຫຼີທຸກຄົນນີ້ ໝາກບົກນີ້ແຕກສະໝົດເລີຍນະ. ເຮົາຊິໄດ້ຜູກອູຕົ້ນນີ້ທຸກຄົນ ກັບຕົ້ນນັ້ນບໍ່ຮູ້ວ່າຊິອ່ອນຫຼືບໍ່ທຸກຄົນ. ພໍ່ເພິ່ນມາສົ່ງ ລໍລຸ້ນນຳກັນທຸກຄົນ. ຂຶ້ນຕົ້ນໄມ້ເປັນທີ່ຮຽບຮ້ອຍແລ້ວນະທຸກຄົນ. ບັດນີ້ທາງພໍ່ເພິ່ນກໍກັບແລ້ວນະ. ເຮົາຢູ່ຫ່າງຈາກກັບໝູ່ນີ້ທຸກຄົນ 6-7 ກິໂລນະ ເພາະວ່າເຮົາຢູ່ພູໜ່ວຍນີ້ ເຂົາເຈົ້າຢູ່ຄົນລະລູກ ເວົ້າງ່າຍໆທຸກຄົນ ຈະບໍ່ໄດ້ໄປຫາກັນນະ ຍາມກາງຄ່ຳກາງຄືນທຸກຄົນ. ລໍລຸ້ນນຳກັນວ່າຊິເປັນຈັ່ງໃດທຸກຄົນ ເຮົາຊິມານຫຼືບໍ່ມານນະ. ທັບແລ້ວທຸກຄົນ. ທາງພໍ່ເພິ່ນທັບແລ້ວນະ. ເພິ່ນຍ່າງອອກຈາກເຮົາດຽວນີ້ໂລດນະທຸກຄົນ. ນີ້ເພິ່ນທັບບ່ອນນີ້ໂປ່ງໂລດ. ເອົ້າ ລໍລຸ້ນເພິ່ນເອີ້ນກ່ອນນະທຸກຄົນ. ຄັນເພິ່ນເອີ້ນເຮົາກໍຊິໄດ້ແກ່ເປ້ນະ. ຜູ້ໃດໃຜເພິ່ນ ພໍ ຮຽບຮ້ອຍບໍ່? ຮະ? ບໍ່ຖືກບໍ່? ໃຫ້ເຮົາລົງບໍ່ຫຼືບໍ່? ມັນແລ່ນມາພີ້ທຸກຄົນ. ບ່າວສັນຍານັ່ງບົກໃນນີ້ ເຂົາກໍມາກັນນະ ບໍ່ຮູ້ວ່າເປັນຄົນບ້ານໃດ. ໄປ ລົງຈາກຫ້າງແລ້ວທຸກຄົນເອີຍ ບໍ່ໄດ້ຍິນວີ່ແວວຫຍັງເລີຍນະ ເພາະວ່າຕອນຄ່ຳພໍ່ເພິ່ນທັບກ່ອນ ທັບກ່ອນແລ້ວໝູມັນບໍ່ເຂົ້າມາທຸກຄົນ. ບາດນີ້ເຮົານອນກໍໄດ້ນອນຟຣີຊື່ໆທຸກຄົນ ຫຼຸບເລີຍ. ເຮົາຊິໄດ້ນຳສຽງໄກ່ກ່ອນນະ ໄກ່ຂັນທຸກຄົນ. ໂອ້ ແຕ່ວ່າໝາກບົກນີ້ໝູກິນນີ້ສະໜັ່ນຫວັ່ນໄຫວເລີຍນະທຸກຄົນ. ຄັນພໍ່ເພິ່ນບໍ່ທັບກ່ອນຄືນນີ້ ບ່າວສັນຍາເຮັດລຽບຮ້ອຍ ຄິດວ່າ. ເບິ່ງນີ້ມັນກິນນີ້ທຸກຄົນ ອັນຕະລາຍອີ່ຫຼີລໍ. ແຕ່ມື້ວານນີ້ນະມັນກິນ ມື້ຄືນນີ້ມັນອາດຈະຢາກເຂົ້າມາຢູ່ ແຕ່ວ່າພໍ່ເພິ່ນທັບກ່ອນ ມີແຕ່ຮອຍມັນກັດໝົດທຸກຄົນ. ນີ້ໝາກບົກ ໝາກຄົບນີ້ ໂອ້ ເດືອດເລີຍນະທຸກຄົນ. ນີ້ເສຍດາຍແຮງເລີຍ. ຕົ້ນນີ້ດຳປຶດເລີຍນະທຸກຄົນ. ຈະເປັນບ່ອນທີ່ຊາວບ້ານເພິ່ນຈູດຂີ້ນ້ຳມັນຢາງນະທຸກຄົນ. ນີ້ ເພິ່ນຈູດແບບນີ້ນີ້ ປະມານວ່າ 3-4 ວັນ ເພິ່ນຈະໄດ້ຂຶ້ນມາຕັກເອົານະທຸກຄົນ. ຢູ່ກາງປ່າກາງເຂົາເລີຍນະ. ໂອ້ ຕົ້ນໄມ້ອ້ອມຮອບມີແຕ່ຕົ້ນໄມ້ໃຫຍ່ໆນະ. ໂອ້ ທຸກຄົນ ປາດໂທ້ ທຸກຄົນ ເຂົ້າມາຄືນນີ້ໂລດນະນີ້. ນີ້ ມັນກັດນີ້ທຸກຄົນ ນີ້ ຄັນເຮົາໄດ້ຢູ່ນີ້ ເຮົາທັບນະທຸກຄົນ ຄືນນີ້. ໂອ້ຍ ລຸກເລີຍ ໄປຢູ່ຕອນນັ້ນທຸກຄົນ. ນີ້ ມັນກັດຄືນນີ້ໂລດ. ເຮົາຢູ່ຕອນນີ້ ເຮົາໄດ້ທັບນະທຸກຄົນ. ອ້າ ໂທ້ ເດືອດເລີຍ ມາເຮັດຄືນນີ້. ໂອ້ຍ ມັນໄດ້ເອົາໝ່ອງນັ່ງທຸກຄົນ. ນີ້ ຜູກຕົ້ນນີ້ໄປຫາຕົ້ນນີ້ກໍໄດ້ທຸກຄົນ. ເສຍໃຈເດ້ ເບິ່ງ ຄືນນີ້ໂລດ. ໂອ້ ເດືອດເລີຍ ກະດັກກະດໍເລີຍທຸກຄົນ. ນີ້ ນີ້ ກັບທັບກ່ອນນະທຸກຄົນ ບາດນີ້. ໂອ້ໂທ້ ບໍ່ມີວີ່ແວວຫຍັງເລີຍ. ໝູກິນນະຫຼາຍທຸກຄົນ ແຕ່ວ່າທາງພໍ່ເພິ່ນໄປສົ່ງບ່າວສັນຍາ ເພິ່ນໄປທັບກ່ອນຕອນຫົວຄ່ຳນະ ໝູແລ່ນກະທັບບໍ່ທັນມັນ. ຫຼັງຈາກນັ້ນໝູມັນເລີຍບໍ່ມາຫາຕົ້ນໝາກບົກທີ່ເຮົານອນນະ. ແຕ່ກໍບໍ່ເປັນຫຍັງທຸກຄົນ ມື້ແລງແກ້ໂຕໃໝ່ ເຮົາຊິໄປນອນຕົ້ນແຄນະ ມື້ແລງ ເຮົາຊິໄປພົກກວາງ ກວາງມາກິນດອກແຄທຸກຄົນ. ບໍ່ຮູ້ວ່າໃຜນະຊິມານມື້ນີ້ ພັນຮຽງຫຼືພັນໃຫຍ່ກໍຍັງບໍ່ຮູ້ ຫຼືວ່າທາງພັນແອຄືເກົ່າກໍອາດເປັນໄປໄດ້ນະທຸກຄົນ. ຢ້ານແຕ່ບໍ່ມານ ຄັນມານຫັ້ນມັນດີທຸກຄົນ. ແຕ່ວ່າໝູທີ່ໄດ້ມື້ວານນີ້ຫັ້ນຄືຂີ້ຍັງຄາກົ້ນຢູ່ນະ ຂີ້ຍັງຄາກົ້ນນີ້ ຕາມຕຳລາ ຫຼືວ່າຕາມພານເພິ່ນເວົ້າວ່າຍັງຊິໄດ້ໄປເມືອໜ້ານະ. ກໍລໍລຸ້ນນຳກັນທຸກຄົນ ບາງທີເພິ່ນມານກໍມີ ເພາະວ່າເຮົາໄດ້ແຍກກັນນອນນີ້ກະປະມານ 4-5 ກິໂລທຸກຄົນ ປະໄວ້ແຕ່ລະຄົນນະ. ຄືບ່າວສັນຍາກໍໄດ້ນອນຄົນດຽວຢູ່ພຸ້ນເລີຍ ແຕ່ເຮົາໄປເຫັນໃຜຄົນຄືນນີ້ ແຕ່ບໍ່ແມ່ນທີມງານເຮົານະ ບໍ່ຮູ້ວ່າທີມງານໃດນະທຸກຄົນ. ເພິ່ນຖືປືນ ປືນອາກາກໍວ່າແມ່ນນະ ເພິ່ນຖືມື້ຄືນນີ້. ບ່າວສັນຍາເຍືອງໄຟໃສ່ເພິ່ນ ເພາະວ່າຄັນເຮົາບໍ່ເຍືອງນີ້ ຢ້ານສຽງເຮົານັ້ນ ແລະເພິ່ນຊິວ່າສັດນະທຸກຄົນ. ເພິ່ນໄປປິ່ນກະບອກໃສ່ນີ້ ໂອ້ ໄປລົວນີ້ ຢູ່ກໍບໍ່ເປັນເລີຍນະ. ໄປ ກ່ອນອື່ນໄປຮັບຊົມນຳກັນຢູ່ທີ່ທັບເລີຍນະ ວ່າໃຜຊິມານມື້ນີ້. ເອົາລົດກວດໄປຕ້ອງຊິນະ ແລ່ນຫົວ ລູກປືນບໍ່ທັນໃສ່ ບໍ່ທັນໃສ່ລຳກ້ອງ ກະສົບເຂົາມັນວິດມັນທາງ ມັນກົດມັນກວມ. ໂອ້ ຍິງມື້ຄືນນີ້ຫັ້ນ ຍິງໄລ່ກົ້ນມັນ. ໂອ້ຍ ໄປໃສກໍຍັງຍິງ. ມັນກໍບໍ່ມາແຫຼະ ເຮົາຢາກລົງແຕ່ມື້ຄືນນີ້ພຸ້ນນະ. ມັນແລ່ນໄປທາງມຶງນະ. ມິດອິມຊິມຢູ່ກາງຄືນກໍໄດ້. ຍິງຫຍັງ? ໃຜຍິງ? ບໍ່ ບໍ່ແມ່ນ ເຫັນແຕ່ເຂົາຫາເຍືອງຫັ້ນແຫຼະຄືນນີ້ ຈັກທີມງານໃດ ຖືປືນອາກາໄຖໆໆຢູ່. ຄຳເຕີຍບໍ່? ທຸກຄົນຮອດຖ້ຳແລ້ວນະ. ທາງທີມງານມາໝົດແລ້ວບໍ່? ໂອ້ ແຫ້ງໝົດແລ້ວເນາະພໍ່ເນາະ. ງາມເລີຍ ພໍ່ຄຸມໄຟນີ້ທຸກຄົນ. ນີ້ ອັນນີ້ມັນຢູ່ທີ່ເຮົາຄຸມໄຟໄດ້ເດ້ນີ້. ບ່າວຮຽງແດ່ ນຳກັນ. ບ່າວຮຽງນະບໍ່? ເອີ. ບ່າວຮຽງບໍ່ໄດ້ໄປຢາມກັບບໍ່? ໄປແລ້ວບໍ່? ໄປແລ້ວເດ້. ໄປຕໍ່ຈົນບໍ່ໄດ້ເລືອກ. ປາດໂທ້ ທຸກຄົນ ອັນນີ້ຈະເປັນອັນຊິນຊັນຜູ້ທີ່ທັບໄດ້ນະທຸກຄົນນີ້. ຄືຕື່ນສາຍແທ້? ຄືຕື່ນສາຍແທ້? ນອນບໍ່ຮູ້ເມື່ອ. ນອນບໍ່ຮູ້ເມື່ອ. ເອີ. ຝັນດີຢູ່ບໍ່? ເມື່ອຍ ເມື່ອຍ ເມື່ອຍແລ້ວກໍນອນຕື່ນສວຍ. ເອີ ຝັນດີຢູ່ບໍ່? ຮະ? ຝັນດີຢູ່ບໍ່? ບໍ່ ບໍ່ໄດ້ຝັນສັງ. ບໍ່ໄດ້ຝັນສັງ. ແລ້ວທຸກຄົນບາດນີ້ ຝັນກໍບໍ່ໄດ້ຝັນ ຕື່ນສາຍ. ບໍ່ໄດ້ຍິນສຽງເຂົາທັບບໍ່? ບໍ່. ເຂົາໄປໃສໃດ? ໃສ ໂອ້ ນີ້ ຂ້ອຍໄປທາງນັ້ນຜູ້ດຽວ. ເອີ ມິດອິມຊິມຢູ່ ກະດູກກະດ່ຽວແຫ້ງໝົດແຫຼະທຸກຄົນ. ມີແຕ່ລໍທາງນາຍພານເພິ່ນມານະ ຄັນວ່າມາພ້ອມໜ້າພ້ອມຕາແລ້ວ ທາງເຮົາກໍຊິໄດ້ພຸ້ນແຫຼະ ມຸ່ງໜ້າໄປເຊນວນທຸກຄົນ ໄປຕັ້ງແຄມຢູ່ພຸ້ນ ເພື່ອຈະໄດ້ຫາປານະ. ເຮົາຊິຫວັງນຳບັກເວີນີ້ກໍຄືຊິຍາກແຫຼະທຸກຄົນ ເພາະວ່າສຽງປືນແຕກແລ້ວມັນຈະບໍ່ຢູ່ບ່ອນເກົ່ານະ. ທາງນາຍພານກໍມາແລ້ວນະທຸກຄົນ. ເປັນໃດ ເຫັນຢູ່ບໍ່? ບໍ່ ບໍ່ ບໍ່ເຫັນ. ມິດອິມຊິມ. ມິດອິມຊິມ. ຕໍ່ໄກ່ກະໄກ່ປ່າບໍ່ເຂົ້າ ໄກ່ປ່າບໍ່ກ້າ. ໂອ້ ມັນບໍ່ກ້າ ບໍ່ກ້າ ບໍ່ກ້າເຂົ້າມາຊ້ຳເນາະ. ຍັງແຕ່ທັງພານຮຽງ ແລ້ວກະພານທອງແທ້. ແມ່ນ. ພານໃຫຍ່ກໍມາແລ້ວເນາະ. ມາແລ້ວ. ແມ່ນທຸກຄົນ ຫຼັງຈາກທີມງານມາໝົດ ເຮົາກໍຊິໄດ້ກິນເຂົ້າກິນນ້ຳ ແລະຊິໄດ້ກະກຽມລົງສູ່ເຊນວນຄືເກົ່າທຸກຄົນ. ອັນນີ້ແຫ້ງເປັນທີ່ຮຽບຮ້ອຍແລ້ວນະນີ້. ໂອ້ ງາມເນາະ ພານແອເນາະ. ແມ່ນແລ້ວ ງາມອີ່ຫຼີ. ອັນນີ້ຄືເພິ່ນຕາກໄດ້ນະທຸກຄົນ ຫຼືວ່າເພິ່ນຍ່າງໄດ້ ເປັນບັກເວີໜ້ອຍນະ. ໄປໄດ້ພານຮຽງໝານຢູ່ບໍ່? ບໍ່. ບໍ່ເຫັນ. ໂອ້ ເຈົ້າຊິເຮັດຫຍັງພານຮຽງນີ້ຮະ? ຜັດກະເພົາ. ຜັດກະເພົາ. ຄືຊິໄດ້ນ້ຳມັນ. ນ້ຳມັນໝູນີ້ແຫຼະ. ອໍ ຊິຜັດໄດ້ບໍ່ພໍສ່ຳນີ້? ໂອ້ຍ ຜັດກະເພົາໝູທຸກຄົນ ພານຮຽງເພິ່ນຊິເຮັດ. ຊິລອງຊີມເບິ່ງນຳເພິ່ນ. ຢູ່ບ້ານຫັ້ນເຈົ້າບໍ່ເຮັດຕອນນັ້ນ ແມ່ນບໍ່? ແມ່ນ. ໂອ້ ຄັກໄດ໋ທຸກຄົນ ຄັນມີເຂົ້າເຈົ້ານີ້ ປັບໝາກສິບແລ້ວນະ. ອັນນີ້ຈະເປັນໝາກກະເສກທຸກຄົນ ອັນນີ້ເປັນອັນຍອດໝາກມ່ວງຫິມະພານທຸກຄົນ. ອັນນີ້ຈະເປັນດອກແຄປ່ານະ ອາໄສກິນກັບອັນລາບກັບຈ້ຳທຸກຄົນ ຈະແຊບນະ. ພໍ່ໃຫຍ່ຈ່ອຍ ໜຶ້ງໃໝ່ອີກບໍ່? ໂອ້ ຄືໜຶ້ງຫຼາຍແທ້. ເຂົ້າເຈົ້າຫຼືເຂົ້າໜຽວນີ້? ເຂົ້າເຈົ້າຫຼືເຂົ້າໜຽວນີ້ ຄືເປັນແນວນີ້? ນັ້ນແຫຼະ ຈັ່ງວ່າ ເຂົ້າເຈົ້າ ເຂົ້າເຈົ້າ ເຂົ້າເຈົ້າ. ໂອ້ ເພິ່ນຊິໜຶ້ງກິນກັບອັນເດ້ ພານຮຽງເພິ່ນເຮັດຜັດກະເພົາ. ແລ້ວຄືເມັດໃຫຍ່ ແນ່ ເປັນໄມ້ພາຍເຊີຍບໍ່ບັດນີ້? ໂອ້ຍ ໃສ ໂອ້ຍ ຈັກເຮັດຫຍັງພໍ ຖິ້ມໂລດນະ. ບໍ່ນະ ເສຍດາຍ ພໍໄດ້ພາຍ. ຂອງບ່າວຫຼ້ານະທຸກຄົນ ອັນນີ້ ທາງພໍ່ເພິ່ນມາເຮັດເອົາໃໝ່ ມາແຕ່ງໃໝ່ ມາແຕ່ງໃໝ່. ຂ້ອຍຊິຖ້າເບິ່ງວ່າລາວຊິພາຍບໍ່ຫຼືບໍ່. ໂອ້ ທຸກຄົນເອີຍ ເພິ່ນແຕ່ງໃໝ່. ມື້ນີ້ລົງຮອດບໍ່ເຊນວນມື້ນີ້? ຮອດແລ້ວເວີຍ. ລົງໄປຫາປາຢູ່ລຳເຊພຸ້ນແຫຼະ. ໂອ້ຍ ພໍແລ້ວນະພໍ່. ຢາກໄດ້ຈັກອັນໄມ້ພາຍຫັ້ນ ບອກມາດູ ຊິເອົາມາໃຫ້ນີ້. ຍັງຢາກໄດ້ອີກອັນດຽວດອກ. ຍັງຢາກໄດ້ອີກອັນດຽວ. ດຽວເມືອນີ້ຊິເອົາມາໃຫ້ໄມ້ດູຄືເກົ່າ. ຊິຊ້ອມເບິ່ງທຸກຄົນ ຊ້ອມເບິ່ງພໍ່ເພິ່ນ ເພິ່ນເຮັດຕະຫຼອດ ເພິ່ນຊິພາຍຢູ່ບໍ່ເດ້ເນາະ. ແຕ່ບ່າວສັນຍານີ້ບໍ່ຈັບແລ້ວ ທາງຈັບມັນນີ້ມັນບໍ່ມີງວງ. ພາຍແລ້ວເວີຍ. ຕຳໝາກເຜັດໃຫ້ພັນຮຽງທຸກຄົນ ເພິ່ນຊິເຮັດຜັດກະເພົາໝູປ່ານະ. ອີຫຍັງອັນນີ້? ບີບໝາກນາວໃສ່ ບໍ່ນະ ອີສັງບໍ່ໄດ້ປີ້ງບໍ່ນີ້ຫະ? ບໍ່ ເອົາປີ້ງໄວ້ແຕ່ຄືນພຸ້ນ ຄືເຢັນຈຸຍໆຢູ່ ເອົາປີ້ງໄວ້ແຕ່ຄືນນີ້ພຸ້ນ. ໂອ້ ນ້ຳມັນ ອີຫຍັງອັນນັ້ນໃສ່ມັນບໍ່ພໍ? ໃສ່ມັນ ໃສ່ມັນ. ແຊບເລີຍນະທຸກຄົນ ແຊບ ໂອ້ຍ ມັນຄັກຕົວນີ້. ແຕ່ວ່າຜູ້ເຖົ້ານີ້ຢາກອຸກໃຈນະ ເນາະ ມັນເຢັນໆແບບຊີ້ ມັນຢາກແຂງແດ່ ມັນຢາກຫຍາບ. ທັງພໍ່ເພິ່ນກິນບໍ່ໄດ້ເລີຍ. ມາແມ່ພໍ່ ມາແມ່ ກິນບໍ່ໄດ້ແລ້ວ ເຈັບແຂ້ວເພິ່ນວ່ານີ້ ແຈ່ວທຸກຄົນ. ເປັນຈັ່ງໃດ ໝານຢູ່ບໍ່? ເອີ ໄປເກັບກັບຫຼັກມາໄວ້ອົງໜຶ່ງ. ອໍ ເກັບແລ້ວມັນບໍ່ຖືກບໍ່ ຫຼືວ່າຈັ່ງໃດ? ຖືກ ຖືກ ແຕ່ມັນເນົ່າ. ເນົ່າອີກແລ້ວ? ເອີ ເນົ່າອີກແລ້ວ. ໂອ້ ແຮງໃຫຍ່ກວ່າເກົ່າ ແຮງໃຫຍ່ກວ່າເກົ່າ. ແມ່ນ. ເຈົ້າຄິດວ່າຈັກໂລແຫຼະ? ປະມານ 80 90 90 ບໍ່ຢູ່ແຫຼະ. 90 ບໍ່ຢູ່ ທຸກຄົນ. ປາຕິຫານຄັ້ງທີສອງກໍວ່າແມ່ນນະນີ້. ນີ້ເດ້ ຕີນມັນເດ້ ໃຊ້ຕີນມັນ ອັນນີ້ ນີ້ເດ້. ອັນນີ້ ເອີ ປາດໂທ້ ປະຫວັດສາດຊ້ຳລອຍຄືພັນຮຽງວ່າ. ແຕ່ມັນກະບໍ່ອັນນີ້ເດ້ ມັນຫັດກິວໆເລີຍ ແຕ່ມັນບໍ່ອັນນີ້ ແຕ່ມັນບໍ່ຫຼຸດນະ. ຫັດໃນນີ້ບໍ່ ບ່ອນຫັດ ນີ້ເດ້ ບ່ອນຫັດນີ້. ເອີ ບໍ່ຫຼຸດ ຕາຍເສີຍ. ມັນບໍ່ກັດເນາະ. ມັນກັດບໍ່ເປັນ. ໂອ້ຍ ຫຼຸບແລ້ວທຸກຄົນ ເນົ່າຕະຫຼອດຂອງເຈົ້າ ເຈົ້າບໍ່ ຢ່າພຽດເດີ ສອງໂຕແລ້ວບໍ່ໄດ້ ເນົ່າໄປຊື່ໆນະ. ເກັບມາເບິດແລ້ວ ບໍ່ເປັນຫ່ວງກັບມັນບັດນີ້ ບໍ່ເປັນຫ່ວງແລ້ວ. ໂອ້ ເຮັດອັນ ສົ້ມບໍ່ໄດ້ບໍ່? ປາແດກ ເຮັດປາແດກຫັ້ນໄດ້ ໄດ້. ໂອ້ຍ ບໍ່ທົນຊິໄປເອົາດອກທຸກຄົນ. ອັນນີ້ເຈົ້າວ່າ ຄືຊິກຸ້ມໆ ລະຄິດວ່າ. ໂອ້ ຄືມາຄັກແທ້ພັນຮຽງ. ອໍ ໂທ້ ທຸກຄົນເອີຍ ຢາກຊີມນຳເພິ່ນຢູ່ ເຮົາບໍ່ທັນຊີມ. ພຸ້ນແຫຼະ ມັນສຸກພຸ້ນແຫຼະທຸກຄົນ ບາດແລ້ວພຸ້ນແຫຼະ. ຢ້ານເພິ່ນວ່າຄັນຊີມແລ້ວເພິ່ນໃຫ້ເຮັດຜັດກະເພົານີ້ ເຮັດບໍ່ເປັນນະທາງເຮົາ. ບັດເມື່ອ ບັດເມື່ອນີ້ ຍ່າງຄັກແລ້ວ. ໄປໄດ້ອ້າຍ ຫິວນອນບໍ່ນະຫະ? ໂອ້ຍ ໄປຈົນຕີ 1 ຕີ 2 ຄືນນີ້. ໂອ້ ຕີ 3 ພຸ້ນແຫຼະເອີຍ ຄືນນີ້ ຈະໄດ້ມາເນາະ. ບໍ່ໄດ້ຍິນວີ່ແວວຫຍັງເລີຍເນາະ. ບໍ່ມີ ບໍ່ມີ ມັນລົມແດ່. ມັນລົມ ເຮົາກໍຕີ 1 ນອນມື້ຄືນ. ເຈົ້າກໍໄປບໍ່? ເອີ ເຜົາຫິງ ເຜົາຫິງ. ເຜົາຈັ່ງໃດ ມາເອົາໄປກິນຊີ້ນໝູ ເອົ້າ ເພິ່ນວ່າ. ກໍເຜົາແຕ່ຕອນເຜົາແຫຼະ ຕອນນອນກໍໃຜຊິເຫັນເນາະ ບໍ່ ມັນມ້ຽນຊະບໍ່? ໂອ້ ເສຍດາຍນະມັນນີ້ ໄດ້ນີ້ ໃສ່ຖ້ວຍໃຫຍ່ນີ້ກໍບໍ່ ຍັງພໍນີ້ຮະ. ຂົ້ວຂະມອງມັນ ຂົ້ວຂະມອງ ໃສ່ຂະມອງຄືບໍ່ເຫັນ. ເຂົາກິນເບິດ ກິນໝົດແຫຼະ. ແຊບບໍ່? ບໍ່ເຈັບບໍ່ແຂ້ວແນວນີ້? ເຈັບແຫຼະ ເອົາອົດເອົາດຽວນີ້ ອົດເອົາ. ຕົ້ມເຄື່ອງໃນມັນນີ້ ໃສ່ມັນ. ໂອ້ ຕົ້ມເຄື່ອງໃນ ແລ້ວກະປຸງເຂົ້າຈ້າວ ໄປ ເອົາໄປ ພໍບາດນີ້ ຫາຖ້ວຍຫາບ່ວງມາຫຼາຍໆເດີ. ໂອ້ຍ ຄັກແລ້ວທຸກຄົນເອີຍ ມີທຸກຮູບແບບນະ. ອີຫຍັງນະພໍ່? ນີ້ແຫຼະ ນີ້ແຫຼະ ເອົາຖ້ວຍໜຶ່ງນີ້ເລີຍ ນີ້ເລີຍ. ປາດໂທ້ ກິນຄົນດຽວເລີຍ. ມານັ່ງກິນນຳກັນ ມາ ມາກິນນຳກັນ. ນີ້ ໄດ້ພຸ້ນຖ້ວຍແລ້ວ ຈາກນີ້ເລີຍນະທຸກຄົນ. ເອີ ຍຳພໍ ເອົາເບິ່ງພໍ່ເຖົ້າ ຖອນໃຫ້ແດ່. ຢາກວ່າຢູ່ ເຈັບເລີຍ ຄັນບໍ່ຂ້າເຖົ້າຈ່ອຍຊິຖອນ. ແຊບຢູ່ບໍ່? ແຊບຢູ່ບໍ່? ແຊບ ແຊບ ແຊບ. ເປັນໃດພໍ່ໃຫຍ່ຈ່ອຍ? ຮະ ແຊບບໍ່? ຊິເອົາເມນູໃດ? ເອີ ໂອ້ ທຸກຄົນເອີຍ ບໍ່ຈ້າງຢາ ມີຕົ້ມ ນີ້ພໍ່ໃຫຍ່ຈ່ອຍປົ່ນ ຂົ້ວຂະມອງ ເອົາພໍ ແລ້ວກະຜັດກະເພົານະທຸກຄົນ. ຢາກກິນແບບໃດກໍກິນໄດ້ນະ. ໂອ້ຍ ໂທ້ ທຸກຄົນ ພ້ອມໜ້າພ້ອມຕາ ທີມງານຄົນຫາກິນ ທັງພໍ່ກັບ 5 ປີແລ້ວບໍ່ ພໍ່ບໍ່ໄດ້ມານີ້? 5 ປີບໍ່ໄດ້ຂຶ້ນພູ. 5 ປີບໍ່ໄດ້ຂຶ້ນພູ. ຂຶ້ນມາວ່າຊິກິນຫຍັງ ຂຶ້ນມາເທື່ອດຽວນີ້ກໍໝານຊ້ຳນີ້ ໝານຊ້ຳ ໝານຊ້ຳ. ແຕ່ທັງພໍ່ເພິ່ນຍຳບໍ່ໄດ້ນະທຸກຄົນ ເຈັບແຂ້ວ ເຈັບແຂ້ວແຫຼະ. ນີ້ແຫຼະເພິ່ນວ່າທຸກຄົນ ເຖົ້າແກ່ແລ້ວ ເຖົ້າແກ່ແລ້ວ ຊີ້ນຫ່ຽວໜັງຍານ ຫູຕາດີກໍບໍ່ຄືຍັງນ້ອຍ ເພິ່ນວ່າ. ແມ່ນແລ້ວ ເຫັນບໍ່ ພໍ່ເຖົ້າຈ່ອຍກໍບໍ່ໄດ້ຍິນ. ອີຫຍັງເຮັດຫົວເຂົ່າໃຫ້ ຫຍັງເຮັດອັນນັ້ນ ລົ້ມນະ ລົ້ມແລ້ວ. ໂອ້ຍ ໄດ້ຈັງຫວະໄດ້ບາດອີກແລ້ວ. ນີ້ແຫຼະ ເວົ້າຍັງບໍ່ທັນໄດ້ສຸດທຸກຄົນ. ໂອ້ຍ ຜັດກະເພົານະ ພັນຮຽງເຮັດຄັກອີ່ຫຼີທຸກຄົນ. ເບິ່ງ ຈະຈັບປາກ ພຸ້ນ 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 ເອົາທາງນັ້ນແດ່ ພຸ້ນ ຫົວໜ້າທີມ. ປກິນຢູ່ພຸ້ນຫົວໜ້າທີມ ຫົວໜ້າເພິ່ນກິນຢູ່ພຸ້ນ. ຄັກທຸກຄົນເອີຍ ໄດ້ບັນຍາກາດ. ຜັດກະເພົາທຸກຄົນ ພັນຮຽງເຮັດນະ ແຊບໆ ທຸກຄົນເອີຍ ຂະໜາດຢູ່ປ່າຢູ່ພູເດ້ນີ້ໄດ໋. ໂອ້ຍ ທຸກຄົນ ຜັດກະເພົາໝູປ່າທຸກຄົນ. ຄັກບໍ່? ຄັກແລ້ວ ບໍ່ໄດ້ກິນເຫິງ. ຄັກ ບໍ່ໄດ້ກິນເຫິງ ເພິ່ນວ່າ. ມາໆ FC ທຸກຄົນ ມາກິນເຂົ້ານຳບ່າວສັນຍາເດີ. ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາກໍມາກິນນຳກັນໄດ້ທຸກຄົນ. ນີ້ ຜັດກະເພົາພັນຮຽງເຮັດ ຄັກເລີຍນະທຸກຄົນ. ອັນນີ້ກິນຄັ້ງແລກນະ ຜັດກະເພົາໝູປ່ານີ້ ບໍ່ເຄີຍກິນຈັກເທື່ອກໍວ່າແມ່ນນະ. ຜັດກະເພົາໝູຢູ່ປ່າເນາະ. ແມ່ນ. ຜັດກະເພົາໝູປ່າກໍແມ່ນ. ຄັກທຸກຄົນ ມັນອອກມັນໆ. ຄັກເລີຍ. ໃຫ້ກິນໄປຄືຄູ່ມື້ນີ້ ເພື່ອບ່າວສັນຍາລົງໄປນີ້ ບອກວ່າອ້ວນເລີຍນະທຸກຄົນ ແມ່ນບໍ່ພັນທອງ? ແມ່ນ. ມີເຫື່ອມີແຮງກິນແນວນີ້ທຸກຄົນ. ອີ່ມແລ້ວພໍ່? ເອີ ອີ່ມ ອີ່ມ. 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 ບໍ່ໄດ້ເຈັບແຂ້ວດອກຫວາ? ບໍ່ມີ ບໍ່ໄດ້ເຈັບ. ອໍ ເປັນໃດ ກິນເຂົ້າແຊບຢູ່ບໍ່? ແຊບໆ ຫັ້ນ ແຕ່ວ່າເຈັບແຂ້ວເດີ. ເຈັບແຂ້ວ. ຄືວ່າແຂ້ວຍັງງາມຢູ່. ໂອ້ ງາມນີ້ແຂ້ວກົກນີ້. ອໍ ແຕ່ວ່າບໍ່ໄຫວເລີຍນີ້. ເປັນໃດອ້າຍ ລົງເຊບໍ່ມື້ນີ້? ເອີ ລົງເຊ. ໝູ່ເຮົານີ້ຊິເອົາມາເລາະ ໝູ່ເຮົານີ້. ໂອ້ ໂດຍ ໂດຍ ໂດຍ. ໃຫ້ທີມງານເຮົາເອົາລົດໄຖໄປ. ໃຫ້ທີມງານເອົາລົດໄຖໄປ. ທາງເຮົາຈະໄດ້ເລາະຕໍ່ນະທຸກຄົນ. ອີ່ມແລ້ວທຸກຄົນ ບາດນີ້ພັນຮຽງເພິ່ນຈັດໃຫ້ນະ ຄືເພິ່ນເຮັດຜັດກະເພົາທຸກຄົນ ພາກິນ. ທາງເຮົາຫຼັງຈາກກິນເຂົ້າກິນນ້ຳແລ້ວ ທາງທີມງານກໍອີ່ມທຸກຄົນ ເຮົາຊິໄດ້ພັກຜ່ອນປະມານວ່າ 10 ນາທີນະ. ຫຼັງຈາກນັ້ນເຮົາຊິເກັບສະບຽງອາຫານໂຕທີ່ແຫ້ງແລ້ວທຸກຄົນ ເຮົາຈະໄດ້ມຸ່ງໜ້າລົງເຊບາງນວນທຸກຄົນ. ກໍຄືທາງເຮົາຈະບໍ່ໄດ້ຂຶ້ນລົດໄຖນະ ໃຫ້ທາງພັນຮຽງຂັບລົດໄຖ ແລ້ວກໍທາງໜຸ່ມອາວຸໂສທຸກຄົນ ກໍຄືທາງໄວລຸ້ນຍຸກ 90 ຫຼືວ່າທາງພໍ່ເພິ່ນ ເພິ່ນເດີນບໍ່ໄດ້ທຸກຄົນ ໃຫ້ເພິ່ນຂຶ້ນລົດໄຖ. ທາງເຮົາ ພານທອງແທ້ ແລ້ວກະບ່າວສັນຍາ ອ້າຍກິດ ຫຼືວ່າພານໃຫຍ່ຫັ້ນນະທຸກຄົນ ແລ້ວກະທາງພານແອ ເຮົາຊິໄດ້ເດີນທາງ ຫຼືວ່າຍ່າງເອົາ ເຮົາຊິໄດ້ໄປຫາຂົວ ຢ້ານວ່າມານກະມີນະທຸກຄົນ. ໄປ ກ່ອນອື່ນໄປຕິດຕາມນຳກັນທຸກຄົນ. ເກັບສະບຽງອາຫານໄວ້ແລ້ວນະທຸກຄົນ. ບາດນີ້ກະຄືເນື້ອບັກເວີທີ່ເຮົາຫາມາໄດ້ ເຮົາກະຊິເຄື່ອນທັບພຸ້ນແຫຼະ ມຸ່ງໜ້າລົງເຊນວນພຸ້ນແຫຼະທຸກຄົນ. ເອົາອອກ. ເອົາເຄື່ອງເອົາຂອງໄວ້ກ່ອນນະ ບາດນີ້ພຸ້ນແຫຼະ ມຸ່ງໜ້າລົງເຊບາງນວນພຸ້ນແຫຼະ. ໄປທຸກຄົນ ອອກເດີນທາງໄດ້ບາດນີ້ນະ. ທາງທີມງານເຮົາ ທີມງານຄົນຫາກິນເລີ່ມອອກເດີນທາງ ກໍຄືທາງເຮົາຈະໄດ້ຍ່າງໄປຫາຂົວນະທຸກຄົນ. ກໍມີພານທອງແທ້ ແລ້ວກໍພານໃຫຍ່ ພານແອ ແລ້ວກໍບ່າວສັນຍາ ທັງພານຮຽງເພິ່ນຂັບລົດໄຖນະທຸກຄົນ. ຕອນນີ້ກຳລັງເລີ່ມອອກເດີນທາງ ໄປລຸ້ນນຳກັນຢູ່ໜ້າທາງທຸກຄົນ ວ່າຊິມານຫຼືບໍ່ນະ. ພໍກະຮອກກະບໍ່ໄດ້ນະທຸກຄົນ ຢູ່ປາຍເຄັ່ງພຸ້ນມັນແລ່ນຂຶ້ນ. ເຮົາກະຫາຮອດດ່ານຊ້າງທຸກຄົນ ພຸ້ນແຫຼະ ມຸ່ງໜ້າຕໍ່ໄປທຸກຄົນ. ຕອນນີ້ແດດແດດນະ ຫິວນ້ຳກະຫິວ. ໂອ້ ເດືອດຂະໜາດທຸກຄົນ ຄື້ນນີ້ນະນີ້ ນີ້ ມັນຫຼຸດຄື້ນນີ້ ນີ້ ນີ້ເລີຍ ຄື້ນນີ້ເລີຍ. ນີ້ຮອຍໝູສຸ້ມທຸກຄົນ ເບິ່ງຮອຍມັນນີ້. ປາດໂທ້ ທ່ຽວທາງເລີຍນະທຸກຄົນ. ຄາດວ່າຢູ່ລຸ່ມນີ້ແຫຼະມັນຊິຢູ່. ທາງເຮົາຊິໄປຂວາເບິ່ງກ່ອນ ຊິເອົາມາລົງໄປເລີຍນະ. ໂອ້ ມັນຄືນນີ້ເລີຍທຸກຄົນ ເບິ່ງ ຄືນນີ້ແຫຼະນີ້ ໝູນັ້ນນີ້ ໝູທຸກຄົນເອີຍ ຄືນນີ້ເລີຍນີ້ ນີ້ ຕຸດລົງມາ ໃໝ່ໆ ໃໝ່ໆ ເດີ ໂອ້ຍ ນີ້ຂີ້ກໍຍັງປຽກຢູ່ນີ້ທຸກຄົນ. ຄາດວ່າຈະຢູ່ດອນນີ້ນະທຸກຄົນ. ທາງນ້ອງໝາເຮົາກໍແລ່ນຂຶ້ນໄປກ່ອນແຫຼະ. ໄປລຸ້ນນຳກັນທຸກຄົນ. ໂພດໂພທຸກຄົນ. ປາດໂທ້ ໝູຊຸມອີກນັ້ນ ຕົວນ້ອຍຕົວໃຫຍ່ມີໝົດ ຂີ້ມັນທຸກຄົນ. ມາເຫົ່າແລ້ວທຸກຄົນ ແຕ່ມັນເຫົ່າທາງເທິງນະ. ເມື່ອຍທຸກຄົນ ມາໄລ່ໝູນະ ແຕ່ວ່າເຮົານຳບໍ່ທັນ. ໂອ້ ມັນແລ່ນໄປທາງໃດນະ? ນີ້ທາງໝູເຂົ້າໄປນອນທຸກຄົນ ມັນນອນໃນນີ້ນະ ແຕ່ວ່າມັນຕື່ນທາງທີມງານຄົນຫາກິນແຕ່ອືເລີຍ ຄິດວ່າມັນຊິແລ່ນລົງບໍ່ແລ່ນທຸກຄົນ ພຸ້ນດັນລະແລ່ນກະເທິງພຸ້ນນະ. ໂອ້ ທາງມັນເຂົ້າຈົນແຕກເລີຍທຸກຄົນ ພວກໝູນອນນະ. ມາໄລ່ຕອນນີ້ບໍ່ຮູ້ວ່າຊິໄປຮອດໃສ ບ່ອນມັນນອນນີ້ຫົກ ບໍ່ແມ່ນລຽບຮ້ອຍອີກແລ້ວບໍ່? ລຽບຮ້ອຍແລ້ວ ມັນເຫົ່າບາງຢ່າງ ເສື້ອ ເອີ ເຫົ່າບາງຢ່າງມັນເຫຼືອ ຮຸຍໆ ເບິ່ງດູ ໂອ້ໂຫ ນີ້ ບໍ່ມີເລືອດແຮງຈະດີ ຊິວາງໄດ້ດີບາດນີ້ ຊິໄປນຳ ນີ້ນັ້ນ ລົງພຸ້ນນີ້ ພາມັນນຳໄປ ມັນກໍນຳດອກ. ເລືອດນີ້ບໍ່ແມ່ນເລືອດໝາ ເລືອດນີ້ ບໍ່ເລີຍເຮີ້ຍ. ແຕ່ວ່າເຈົ້າພວກນັ້ນບໍ່ເຫົ່ານະ ນຳບໍ່ພຽ ບໍ່ນຳຊິໄດ້ຊັ້ນ ນຳລົງນີ້ ລົງໄປນີ້ ລຽບຮ້ອຍແລ້ວນີ້. ໝານີ້ມັນມາທາງນີ້ ໝານີ້ ຊິໄດ້ນຳເບິ່ງກ່ອນນະທຸກຄົນບາດນີ້ ເພາະວ່າຫຼັກຖານນີ້ເລືອດເຕັມປາກໝາເລີຍນະ. ບໍ່ຮູ້ວ່າມັນຊິນຳໃຫ້ຫຼືບໍ່ ຊິຍ່າງລົງລຸ່ມພຸ້ນແຫຼະທຸກຄົນ ທາງມັນເຫົ່າພຸ້ນແຫຼະ. ມາໝົດແຫຼະທຸກຄົນ ແຕ່ວ່າມີແຕ່ໝາຮຸຍຕົວດຽວນະມີເລືອດ ບັກທອງເຫຼືອງ ບັກເກີບ ບັກລາຍ ບໍ່ມີທຸກຄົນ ເພາະວ່າມັນຕົ້ນນ້ຳນະ. ທາງເຮົາເລີຍບໍ່ໄດ້ນຳ ບໍ່ຮູ້ທິດທາງນຳເລີຍນະ ຊິນຳພຸ້ນແຫຼະ ທາງໝູປົບພຸ້ນແຫຼະທຸກຄົນ ນຳໄປເລື້ອຍໆ ສຸຂຶ້ນເລື້ອຍໆ. ທີມງານຄົນຫາກິນເລີ່ມເດີນທາງແລ້ວທຸກຄົນ. ຄັນທັນກິນນີ້ຫັ້ນລະດັບ 80-90 ໂລນະທຸກຄົນ. ອີຫຍັງພັນທອງນະ? ແກ້ວຂອງອີແດງ. ໂອ້ ມັນຄືເຮັດເປັນຂຸມຈັ່ງຊີ້. ອໍ ທຸກຄົນ ນີ້ ມັນເຮັດຄັກອີ່ຫຼີ ພຸ້ນ ພຸ້ນ. ປາກໍຫົກຂະໜາດ ປານີ້ ມັນຫ່ວງແກ້ວນະທຸກຄົນ ມັນຂີດເສັ້ນໃຜເສັ້ນມັນເລີຍ. ມາຮອດດ່ານພະລັງແລ້ວທຸກຄົນ ວິວງາມເລີຍນະ ມາຮອດນີ້ທຸກຄົນ. ໂອ້ຍ ເຮົາຈະໄດ້ເຊົາເມື່ອຍກ່ອນນະ ມາໄລ່ໝູກໍບໍ່ທັນທຸກຄົນ. ໃສໝາກອຶຢູ່ໃສ? ໂອ້ຍ ມັນເບິດແລ້ວແຫຼະ ເບິດແລ້ວ. ມາໄຫຼມາແຕ່ພຸ້ນ ໄຫຼມາເລື້ອຍໆ ແຕ່ວ່າບໍ່ທັນນະ ມາມັນບໍ່ໄດ້ລວມຕົວກັນ ເຂົາວ່າລວມຕົວກັນນີ້ ສີ່ໂຕນີ້ອາດຈະທັນນະ. ນີ້ທຸກຄົນ ເຂົາເຈົ້າເຊື່ອຖືກັນວ່ານະ ກໍຄືພໍ່ແມ່ເຮົາ ຫຼືວ່າທັງ ເວົ້າງ່າຍໆວ່າທັງຄູບາອາຈານຂອງເຮົາ ເຂົາເຈົ້າເຊື່ອຖືວ່າ ທີ່ເປັນຫຼຸມແບບນີ້ຫັ້ນ ເປັນຂຸມສົມບັດນະທຸກຄົນ. ກໍຄືເປັນຫຍັງຈັ່ງວ່າເປັນຂຸມສົມບັດ? ເຂົາເຈົ້າເຊື່ອງສົມບັດແຕ່ຫີນອ່ອນທຸກຄົນ ນີ້ ແຕ່ຫີນອ່ອນນີ້ນະ ເຂົາເຈົ້າຈະຂຸດຫຼຸມ ແລະ ເຂົາເຈົ້າເຊື່ອງເງິນ ເຊື່ອງຄຳ ເຊື່ອງທອງໄວ້ໃນນີ້ທຸກຄົນ. ຫຼັງຈາກນັ້ນເຂົາເຈົ້າກໍກົນເອົານະ ນີ້ ນີ້ເຫັນບໍ່? ຫີນທີ່ເຂົາເຈົ້າກົນເອົາ ເຂົາເຈົ້າຂຸດເອົາຈາກປາກຖ້ຳນີ້ແຫຼະທຸກຄົນ. ທຸກຄົນຄິດວ່າແນວໃດ? ແຕ່ບ່າວສັນຍາເຊື່ອເຂົາເຈົ້າຢູ່ໃດ໋ ເຂົາເຈົ້າຂຸດໄວ້ແຕ່ຕອນຫີນອ່ອນພຸ້ນ. ເວລາເຮົາຂຸດຂຸມຄືຂີ້ດິນແລ້ວ ເຮົາກໍລູບ ລູບ ລູບເປັນແອ່ງໄວ້ທຸກຄົນແຫຼະ. ຫຼັງຈາກນັ້ນເຮົາກໍເອົາດິນຖົມ ຫຼັງຈາກຫີນມັນແຂງມາແລ້ວ ເຂົາເຈົ້າກໍຂຸດເອົາງັດຂຶ້ນມານີ້ທຸກຄົນ ນີ້ຫີນ. ເຂົາເຊື່ອວ່າເຂົາເຈົ້າງັດເອົາສົມບັດນະທຸກຄົນ. ແຖວນີ້ບ່າວສັນຍາຄິດວ່າອາດຈະມີຫຼາຍບ່ອນນະ ແຕ່ວ່າເຮົາບໍ່ຮູ້ວ່າໝ່ອງໃດມັນມີ. ໂອ້ ອັນນີ້ຈະເປັນດ່ານຝຣັ່ງນະທຸກຄົນ. ເມື່ອຍທຸກຄົນ ບາດນີ້ເຮົາຊິມຸ່ງໜ້າລົງເຊນວນນະ. ເຮົາຊິຂົນສຳພາລະ ຫຼືວ່າເຄື່ອງຂອງພຸ້ນແຫຼະ ລົງໄປໃສ່ມອງພຸ້ນແຫຼະ ຄືໆແດ່. ຄັນວ່າໄລ່ໝູຖອກກໍບໍ່ທັນນະ ທາງນ້ອງໝາເຮົາ. ໄປ ບາດນີ້ຂົນເຄື່ອງຂົນຂອງລົງກ່ອນນະ. ເອົາ ທຸກຄົນ ຮອດລົດແລ້ວນະຕອນນີ້. ເປັນໃດ ເມື່ອຍ? ເມື່ອຍ ຢາກຈະໂດຍ. ເຂົ້າບໍ່ໃນຖັງຫະ? ເຂົ້າ ຈະໄດ້ຫາບລົງອີກໄດ໋ນີ້. ເອົາ ທຸກຄົນ ບັດນີ້ເຮົາຊິເອົາເຄື່ອງຈາກລົດໄຖເຮົາ ຫຼືວ່າສະບຽງອາຫານພຸ້ນແຫຼະ ມຸ່ງໜ້າລົງເຊນວນພຸ້ນແຫຼະທຸກຄົນ. ໄປຫາໃສ່ເບັດໃສ່ມອງພຸ້ນແຫຼະ. ລຸຍຕໍ່ທຸກຄົນ ບັດນີ້ມຸ່ງໜ້າລົງເຊນວນນະ. ຈຸດປະສົງຂອງເຮົາລົງໄປໃນມື້ນີ້ກໍຄື ຊິໄປແບ່ງ ຫຼືວ່າທາງນາຍພານເພິ່ນກໍຊິຂຶ້ນເທິງນະທຸກຄົນ. ໄປຮອດພຸ້ນຈັ່ງຊິວາງແຜນກັນໃໝ່. ບາງທີບ່າວສັນຍາກໍຊິໄດ້ເດີນເຮືອ ຄັນວ່າບໍ່ເມື່ອຍກໍຊິໄດ້ຂຶ້ນເທິງຄືເກົ່ານະທຸກຄົນ. ພຸ້ນແຫຼະ ລົງໄປຮອດພຸ້ນຈັ່ງວ່າກັນໃໝ່ນະ. ຕອນນີ້ກຳລັງຂົນເຄື່ອງຂົນຂອງສຳພາລະ ຫຼືວ່າເຂົ້າປາອາຫານແຫ້ງພຸ້ນແຫຼະ ມຸ່ງໜ້າລົງເຊນວນຢ່າງດຽວທຸກຄົນເອີຍ. ທາງນ້ອງໝາເຮົາກໍມາໝົດແລ້ວ ໄປຂວາກໍບໍ່ໄດ້ຫຍັງ. ພັກສຸດທ້າຍທຸກຄົນນີ້ ເພື່ອເຮົາຊິໄດ້ຍ່າງລົງມາຮອດນີ້ ເປັນກິໂລ 2 ກິໂລພຸ້ນນະທຸກຄົນ. ບ່າວສັນຍາຄິດວ່າມັນໄກອີ່ຫຼີນະ ຈາກທີ່ເຮົາຈອດລົດແລ້ວເຮົາຍ່າງລົງມາເຊນວນນີ້. ເຂົ້າກະຫິວ ນ້ຳກະຫິວແລ້ວນະທຸກຄົນ ບັດນີ້. ບໍ່ຮູ້ວ່າພໍ່ໃຫຍ່ຈ່ອຍໜຶ້ງເຂົ້າແລ້ວຫຼືຍັງ. ມາບ່ອນນີ້ນີ້ຈະລອດຍາກທຸກຄົນ ມັນຈະຄາກະເປົາເນາະນີ້ ມັນແຄບແຮງເລີຍນະ. ມັນຈະແຄບ. ຮອດເຊແລ້ວນະທຸກຄົນ ກອງນ້ຳ. ມື້ນີ້ເຮົາກໍໄດ້ຍ້າຍທີ່ທັບໃໝ່ນະ ເຮົາຈະບໍ່ໄດ້ນອນຢູ່ບ່ອນເກົ່າພຸ້ນແຫຼະ ຊິໄປນອນຢູ່ທາງໂງ່ນຫີນພຸ້ນແຫຼະທຸກຄົນ ທາງກົກໝາກຕາອ້ອມພຸ້ນແຫຼະ. ໂອ້ ສຽງນ້ຳທຸກຄົນ ລົງຮອດລຸ່ມຈັກຊິອາບນ້ຳນະ ບໍ່ໄດ້ອາບນ້ຳສອງມື້ແລ້ວ. ອັນນີ້ກໍເປັນທັບຂອງເຮົານະທຸກຄົນ ແຕ່ວ່າທາງເຮົາບໍ່ໄດ້ຢູ່ນີ້ ເພິ່ນຍ້າຍຂຶ້ນເທິງພຸ້ນ ເພິ່ນວ່າ. ຊັ້ນເຮົານອນບ່ອນນີ້ແຫຼະທຸກຄົນ ນີ້ ບ່ອນຢູ່ບ່ອນເຊົານະ. ແຕ່ວ່າມື້ນີ້ເຮົາຈະໄດ້ຍ້າຍພຸ້ນ ຂຶ້ນທາງເທິງທຸກຄົນ ກໍຄືທາງນ້ຳຕົກຕາດພຸ້ນແຫຼະ. ໄປ ໄປຫຼາຍ ໄປ ໄປ ບໍ່ໄດ້ຢູ່ນີ້ແຫຼະ ພຸ້ນ. ຮອດທີ່ພັກແລ້ວທຸກຄົນ. ທາງພັນຮຽງກໍເຮັດບ່ອນຕາກປູຕາກປານະ. ໂອ້ຍ ເມື່ອຍທຸກຄົນ ເມື່ອຍຄັກເມື່ອຍແນ່ອີ່ຫຼີ. ໂອ້ຍ ຮອດບ່ອນວາງເຄື່ອງ ປົງເຄື່ອງກໍວ່າແມ່ນແລ້ວນະ. ໂອ້ຍ ເມື່ອຍແຮງອີ່ຫຼີ. ມາໄລ່ບັກຖອກກໍບໍ່ໄດ້ ມາຮອດນີ້ແຮງຫິວເຂົ້າທຸກຄົນ. ເຮັດຫຍັງພັນຮຽງອັນນີ້? ນີ້ ເຮັດຫິ້ງບ່ອນຕາກປາ. ເປັນຈັ່ງໃດພໍ່ໃຫຍ່ຈ່ອຍ ເຂົ້າສຸກແລ້ວບໍ່? ຫິວເຂົ້າແລ້ວ. ຍັງມາ ຍັງມາຢູ່ ຍັງມາ. ເສັດບາດນີ້ ຊິກິນຫຍັງບາດນີ້? ອັນນີ້ນ້ຳຕົ້ມບໍ່ນີ້? ຕົ້ມນ້ຳກິນ. ສຸກຈັກໝໍ້ແລ້ວ? ກຳລັງໝໍ້ແລກເດ້ ກຳລັງໝໍ້ແລກນະ ເພິ່ນວ່າ. ເອົາ ພັກຜ່ອນກ່ອນນະທຸກຄົນ ບາດນີ້ ທາງເຮົາກໍຊິໄດ້ພັກຜ່ອນກ່ອນ. ຫູ ມາຮອດພີ້ທຸກຄົນ ເມື່ອຍ ເມື່ອຍແຮງນະ. ມາຮອດນີ້ຄັກທຸກຄົນ ສາຍນ້ຳຕາມລິມທາງນີ້ນະ. ເຮົາກໍຊິໄດ້ອາບນ້ຳອາບໃນ ກໍຊິໄດ້ພັກຜ່ອນພ້ອມ. ເອົາ ທຸກຄົນ ສຳລັບຄລິບນີ້ EP ນີ້ ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນນະ. ຈັ່ງໃດກໍຝາກໄປຕິດຕາມ EP ໜ້າ. ບັດນີ້ເຮົາກໍຊິໄດ້ພັກຜ່ອນກ່ອນ ນອນພັກຜ່ອນກ່ອນນະທຸກຄົນ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.